ສະບາຍດີ, ນ້ອງເອງ ຈິນຕະນາ ຂະຕິຍະວົງ, ອາຍຸ 23 ປີ, ຈົບການສຶກສາລະດັບປະລິນຍາຕີທີ່ມະຫາວິທະຍາໄລສະຫວັນນະເຂດ, ສາຂາວິຊາການຄ້າ, ເປັນຜູ້ເຂົ້າປະກວດນາງສາວລາວປີ 2019 ໝາຍເລກ ML05. ຢູ່ເມືອງລາວຕ້ອງຊົມໃຊ້ ແລະ ສົ່ງເສີມຜະລິດຕະພັນລາວ. ແຂວງສະຫວັນນະເຂດເປັນແຂວງໜຶ່ງຂອງ ສປປ ລາວ ທີ່ມີໜຶ່ງນະຄອນ ແລະ 14 ເມືອງ, ເຊິ່ງໄດ້ແບ່ງອອກເປັນສອງເຂດໃຫຍ່ຄື ເຂດທົ່ງພຽງກວມເອົາ 59% ແລະ ເຂດພູພຽງກວມເອົາ 41%. ສະຫວັນນະເຂດມີປະຊາກອນທັງໝົດ 1 ລ້ານກວ່າຄົນ, ມີສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ ແລະ ທາງດ້ານທຳມະຊາດ. ມີອາຫານທີ່ຂຶ້ນຊື່ເຊັ່ນ ຊີ້ນສະຫວັນ, ໝ່ຳສະຫວັນ. ນອກຈາກສິ່ງທີ່ກ່າວມາຂ້າງເທິງແລ້ວນັ້ນ, ຍັງມີຜະລິດຕະພັນທີ່ພົ້ນເດັ່ນ ແລະ ກ່າວຂານຈາກແຂກຕ່າງດ້າວທ້າວຕ່າງແດນ, ນັ້ນກໍຄືການຍ້ອມຄາມນັ້ນເອງ. ເມືອງທີ່ພົ້ນເດັ່ນທາງດ້ານການຍ້ອມຄາມກໍຄືເມືອງສອງຄອນ ບ້ານລະຫານ້ຳ. ສຳລັບມື້ນີ້ ມອດນີ້ຈະພາທຸກທ່ານມາຮຽນຮູ້ ແລະ ເຂົ້າໃຈກ່ຽວກັບການຍ້ອມຄາມໃຫ້ຫຼາຍຂຶ້ນ. ດັ່ງທີ່ທຸກຄົນຮູ້ກັນແລ້ວວ່າ ນ້ຳຄາມຈະເປັນນ້ຳສີຟ້າທີ່ໄດ້ມາຈາກທຳມະຊາດ ທີ່ເຮົາເອີ້ນກັນວ່າການຍ້ອມຄາມ. ຄາມແມ່ນຕົ້ນໄມ້ຊະນິດນ້ອຍທີ່ເປັນໃບສວຍມົນ. ການຍ້ອມຄາມເປັນການຍ້ອມສີແບບທຳມະຊາດທີ່ເກົ່າແກ່ ແລະ ສືບທອດກັນມາແຕ່ດັ້ງເດີມ. ສີທຳມະຊາດທີ່ປະສົມປະສານກັບພູມປັນຍາຊາວບ້ານເກົ່າແກ່ທີ່ສືບທອດກັນມາແຕ່ສະໄໝບູຮານ. ກ່ອນຈະຍ້ອມຄາມໄດ້ນັ້ນ, ເຮົາຕ້ອງກະກຽມດັ່ງນີ້. ໄປເກັບໃບຄາມໃນຍາມຕອນເຊົ້າໆ ກ່ອນທີ່ແສງແດດຈະເຮັດໃຫ້ນ້ຳໝອກແຫ້ງ. ໃບຄາມທີ່ເໝາະສົມທີ່ສຸດຕ້ອງເປັນໃບຄາມທີ່ມີອາຍຸ 3 ຫາ 4 ເດືອນ. ຫຼັງຈາກທີ່ເກັບໃບຄາມມາແລ້ວ, ຕ້ອງເອົາໃບຄາມລົງໄປແຊ່ນ້ຳທັນທີ ໃນລະດັບທີ່ເໝາະສົມ. ການແຊ່ໃບຄາມໃນນ້ຳຕ້ອງໃຊ້ໄລຍະເວລາ 18 ຫາ 24 ຊົ່ວໂມງ. ຖ້າແຊ່ນ້ຳຫຼາຍ ຫຼື ແຊ່ນ້ຳໜ້ອຍໂພດ, ເຮົາກໍຈະໄດ້ຄາມທີ່ມີຄຸນນະພາບຕ່ຳ. ການແຊ່ໃບຄາມບໍ່ແມ່ນການແຊ່ທີ່ໃຫ້ສີອອກມາຄືກັນກັບການຕົ້ມເປືອກໄມ້ອື່ນໆ ແລ້ວຈະໄດ້ສີມາຍ້ອມ, ແຕ່ເປັນການແຊ່ເພື່ອເຮັດໃຫ້ສານເຄມີສອງຊະນິດທີ່ຢູ່ໃນໃບຄາມສົດນັ້ນ ທຳປະຕິກິລິຍາກັນແລ້ວກໍ່ໃຫ້ເກີດເປັນກ້ອນຄາມທີ່ລະລາຍໃນນ້ຳໄດ້. ຖ້າໃບຄາມແຫ້ງ, ສານເຄມີຊະນິດໜຶ່ງໃນໃບຄາມກໍຈະເສຍໄປ ແລະ ກໍບໍ່ສາມາດທຳປະຕິກິລິຍາກັບສານອີກຊະນິດໜຶ່ງໄດ້. ເສັ້ນໃຍທີ່ຍ້ອມຄາມຕິດສີຄາມໄດ້ດີທີ່ສຸດກໍຄືໃຍຝ້າຍທຳມະຊາດ. ຖ້າເປັນຝ້າຍທີ່ຂາຍຕາມທ້ອງຕະຫຼາດທົ່ວໄປ ຈະເປັນຝ້າຍທີ່ເຄືອບດ້ວຍແປ້ງມັນຫຼາຍ. ການຕິດສີຄາມກໍຈະບໍ່ໄດ້ດີເທົ່າກັບຝ້າຍທຳມະຊາດ. ພາຍຫຼັງທີ່ຍ້ອມຄາມສຳເລັດແລ້ວ, ເຮົາກໍຈະໄດ້ຝ້າຍທີ່ໄດ້ຈາກສີຄາມທຳມະຊາດ, ສາມາດນຳໄປຜະລິດເປັນຜ້າແພ, ສິ້ນຝ້າຍ, ຜ້າພັນຄໍ ແລະ ອື່ນໆ. ສຸດທ້າຍນີ້, ຈິນຕະນາ ຂະຕິຍະວົງ ເປັນຜູ້ເຂົ້າປະກວດນາງສາວລາວປີ 2019 ໝາຍເລກ ML05. ຂໍແຮງເຊຍແຮງໃຈຈາກໝູ່ເພື່ອນ, ພໍ່ແມ່ພີ່ນ້ອງຊາວແຂວງສະຫວັນນະເຂດ ແລະ ຊາວລາວທົ່ວປະເທດ ຊ່ວຍໂຫວດ, ຊ່ວຍເຊຍ ແລະ ໃຫ້ກຳລັງໃຈມອດນີ້ແດ່ເດີ. ໝາຍເລກ ML05. ຂໍຂອບໃຈ.